ຕອນເຊົ້າວັນທີ 23 ເດືອນຕຸລາ ປີ 2025 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງໄຊຍະບູລີ ໄດ້ຈັດພິທີຄັດເລືອກເອົາກຳລັງໃໝ່ ຜູ້ທີ່ມີມາດຕະຖານເງື່ອນໄຂຄົບຖ້ວນ ເພື່ອເຂົ້າເປັນກຳລັງໃໝ່ປະຈຳປີ 2025 ໂດຍການເປັນປະທານຂອງທ່ານພັນເອກ ບຸນຫຼ້າ ສຸລິຍາ ຮອງຫົວໜ້າກອງບັນຊາການ ປກສ ແຂວງໄຊຍະບູລີ, ມີຄະນະພັກຄະນະບັນຊາ, ຄະນະຮັບຜິດຊອບ ແລະ ພໍ່ແມ່ຜູ້ປົກຄອງ ພ້ອມດ້ວຍຜູ້ທີ່ຈະສະໝັກເຂົ້າເປັນກຳລັງໃໝ່ເຂົ້າຮ່ວມ. ທ່ານພັນໂທ ແສນໄຊ ພົນອາສາ ຮອງຫົວໜ້າຫ້ອງການເມືອງ ໄດ້ຂຶ້ນຜ່ານແຈ້ງການຂອງກົມພະນັກງານ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ສະບັບເລກທີ 366/ກພງ ລົງວັນທີ 2 ເດືອນຕຸລາ ປີ 2025 ເລື່ອງການຄັດເລືອກຜູ້ສະໝັກເຂົ້າເປັນກຳລັງປ້ອງກັນຄວາມສະຫງົບປະຈຳປີ 2025. ທ່ານພັນເອກ ວົງເພັດ ແກ້ວມະນີ ຮອງຫົວໜ້າກອງບັນຊາການ ປກສ ແຂວງໄຊຍະບູລີ ໄດ້ຂຶ້ນຜ່ານລະບຽບມາດຕະຖານເງື່ອນໄຂຜູ້ທີ່ສະໝັກເຂົ້າເປັນກຳລັງປ້ອງກັນຄວາມສະຫງົບປະຊາຊົນ ຕ້ອງເປັນຄົນລາວ ສັນຊາດລາວມາແຕ່ເກີດ, ມີອາຍຸກະສຽນແຕ່ 18 ປີ ຫາ 27 ປີ, ມີປະຫວັດຈະແຈ້ງຂາວສະອາດ, ຖານະໂສດ, ບໍ່ເຄີຍຖືກເຈົ້າໜ້າທີ່ດຳເນີນຄະດີ ແລະ ບໍ່ຖືກສານຕັດອິດສະຫຼະພາບມາກ່ອນ, ມີສຸຂະພາບແຂງແຮງດີ, ຮູບຮ່າງສົມບູນ, ຜູ້ຍິງບໍ່ເປັນທອມ, ຜູ້ຊາຍບໍ່ເປັນເກ, ບໍ່ເສຍອົງຄະ, ບໍ່ດັດແຂ້ວ, ບໍ່ມີລາຍສັກ, ຜູ້ຊາຍບໍ່ບ້ອງຫູ, ບໍ່ເຮັດສັນຍະກຳໃບໜ້າ, ບໍ່ດັດແປງອະໄວຍະວະຕ່າງໆຂອງຮ່າງກາຍ, ມີສະຕິສຳປະຊັນຍະຄົບຖ້ວນສົມບູນ. ເຊິ່ງການຄັດເລືອກເອົາກຳລັງໃໝ່ໃນຄັ້ງນີ້ ມີຜູ້ເຂົ້າສະໝັກຄັດເລືອກທັງໝົດ 130 ນ້ອງ, ຍິງ 55 ນ້ອງ, ໃນນີ້ກຳລັງປ່ຽນແທນ 22 ນ້ອງ, ຍິງ 14 ນ້ອງ. ໃນຕອນທ້າຍພິທີ, ທ່ານພັນເອກ ບຸນຫຼ້າ ສຸລິຍາ ໄດ້ມີຄຳເຫັນເນັ້ນໜັກຕໍ່ຜູ້ທີ່ມາສະໝັກເຂົ້າເປັນກຳລັງໃໝ່ຕື່ມອີກ.